ສະບາຍດີທຸກຄົນ ມາກິນເຂົ້ານຳຂ້ອຍເດີ້. ມື້ນີ້ມີແກງຈືດ ແກງຈືດໝົດມື້ເນາະ ບໍ່ໄດ້ກິນເຂົ້າ. ຄິດວ່າຕອນເຊົ້າຫັ້ນນາ ຄິດວ່າຊິອົດເນາະ ອົດແລ້ວຊິໄດ້ໄປກວດເລືອດ ໄປເຊັກສຸຂະພາບອີ່ຫຍັງຫັ້ນແຫຼະ ແຕ່ວ່າອົດເຂົ້າອົດນ້ຳຈົນຮອດ 12 ໂມງເນາະ. ບັດສຸດທ້າຍໄປແລ້ວເພິ່ນວ່າ ມາສວາຍໂພດ ມັນຕ້ອງມາແຕ່ເຊົ້າ ມາກວດແຕ່ເຊົ້າ ເພິ່ນວ່າເນາະ. ແລ້ວມັນຝົນຕົກຫັ້ນນາ ແລ້ວເຮົາລະໄປຊ້າ ເພິ່ນລະບໍ່ກວດໃຫ້ ເພິ່ນລະວ່າເປັນມື້ອື່ນເດີ້. ເພິ່ນກະຂຽນໃບສັ່ງ ຊື້ປຶ້ມຊື້ຫຍັງແລ້ວ ເພິ່ນກະຂຽນໃບສັ່ງໄວ້ໃຫ້ເຮົາເນາະ ມື້ອື່ນລະໃຫ້ໄປແຕ່ເຊົ້າ. ໄປແລ້ວກະໄປເຈາະເລືອດ ແລ້ວກະເຂົ້າຫ້ອງວິເຄາະເລີຍເນາະ. ເຮົາກະຊິໄປເຊັກສຸຂະພາບເນາະ ເຊັກຫຼາຍຢ່າງ ເພາະວ່າຮູ້ສຶກວ່າຕົວເອງກະບໍ່ຄ່ອຍສະບາຍຕົນໂຕປານໃດຫັ້ນນະ ໄປເຊັກເບິ່ງໄຂມັນຄວາມດັນ ເບິ່ງຫຼາຍຢ່າງຫັ້ນແຫຼະ. ຫຼັງຈາກທີ່ວ່າໄປໂຮງໝໍມາເນາະ ກະມາແວະຊື້ທຸລຽນທຸກຄົນ ກະໄດ້ມາສອງແພັກເນາະ ກະເອົາມາກະບໍ່ຄ່ອຍອັນນັ້ນປານໃດ ກະແຊບຢູ່ ແຕ່ວ່າສ່ວນຕົວຂ້ອຍລະຂ້ອຍມັກແບບກ້ອມນອກນຸ່ມໃນເນາະ. ອັນໂຕນີ້ມັນຈະສຸກໂພດຫັ້ນນະ ສຸກແລ້ວມັນຊິຫວານໂພດເນາະ ມັນຫວານໂພດແລ້ວເຮົາກະບໍ່ມັກ. ຄັນວ່າເປັນກ້ອມນອກນຸ່ມໃນຫັ້ນ ມັນຈະບໍ່ຫວານຫຼາຍ ມັນກະຊິພໍດີແຊບຫັ້ນນະ ພໍດີແຊບ ແລ້ວກະກິນແລ້ວມັນກະແຊບ ມັນກະບໍ່ຫວານເກີນໄປເນາະ ແຕ່ວ່າກະພໍໃຊ້ໄດ້ຢູ່. ນານໆກິນທີໜຶ່ງເນາະ ກະຊິກິນເລື້ອຍບໍ່ໄດ້. ໜຶ່ງມາມັນແພງ ສອງມາກະກິນຫຼາຍກະບໍ່ດີຕໍ່ສຸຂະພາບເຮົາເນາະ ມັນກະຊິເປັນພິດພະຍາດພະເຍົາຫຼາຍອັນຫັ້ນແຫຼະ ເພາະວ່າທຸລຽນມັນເປັນໝາກໄມ້ທີ່ວ່າຫວານເນາະ ຫວານຫຼາຍ ກິນແລ້ວມັນກະຊິເຮັດກະທົບກັບສຸຂະພາບເນາະ ແຕ່ວ່າກິນພໍແກ້ຢາກ ກິນພໍແກ້ອັນນັ້ນໄດ້ຢູ່ເນາະ. ມາເດີ້ ກິນເຂົ້ານຳກັນທຸກຄົນ. ຂ້ອຍກະຊິກິນແບບນີ້ແຫຼະ ເພາະວ່າມື້ນີ້ຫັ້ນ ເຂົ້າເຈົ້າກະບໍ່ໄດ້ຫຸງໄວ້ເນາະ ກະກິນເຂົ້າໜຽວປັ້ນໜ້ອຍໜຶ່ງ ແລ້ວກະກິນແກງຈືດຫັ້ນແຫຼະ. ແກງຈືດກະແກງແຕ່ຄືນນີ້ ກິນບໍ່ໝົດ ກະເອົາມາກິນຕື່ມເນາະ ມື້ນີ້ເນາະ. ເຮັດແລ້ວບໍ່ມີຜູ້ກິນ ມີແຕ່ກິນແຕ່ຄືນນີ້ ແລ້ວກະເລັກໆນ້ອຍໆເນາະ ເຫຼືອມາກະຕື່ນເຊົ້າມາຍັງເຫຼືອຫຼາຍຢູ່ ກະເອົາມາກິນຕໍ່ເນາະ. ມາເດີ້ ກິນນຳກັນເດີ້ທຸກຄົນ. ກິນຄົນດຽວງອບໆຢູ່ນີ້ ກິນຄົນດຽວງອບໆຢູ່ເນາະ. ຂ້ອຍກະມັກໄດ໋ ກິນທຸລຽນມາກ ແຕ່ວ່າຄັນມັນສຸກຫຼາຍ ມັນຫວານຫຼາຍ ຂ້ອຍກະບໍ່ປານໃດ. ຄັນວ່າແບບກ້ອມນອກນຸ່ມໃນວ່າຊີ້ ຂ້ອຍກະກິນຢູ່ ກິນກະບໍ່ເກີນບົວໜຶ່ງ ຫຼືວ່າເຄິ່ງໜຶ່ງຊີ້ເນາະ. ໂຕນີ້ນີ້ເອົາໄຂ່ໜ້ອຍໜຶ່ງ ເພາະວ່າມັນບໍ່ເລະຫຼາຍ ກໍຈະກິນກັບເຂົ້າໄດ້ທຸກຄົນ ກິນກັບເຂົ້າ ແຊບ. ມີບາງຄົນວ່າບໍ່ມັກເນາະ ແຕ່ວ່າຂ້ອຍວ່າຂ້ອຍມັກ ຂ້ອຍແຊບ ຫຼືວ່າຂອງກິນຂຶ້ນກັບຜູ້ມັກບໍ? ກໍແລ້ວແຕ່ ບາງຄົນກໍວ່າ ເໝັນ ຢ່າມາກິນໃກ້ຂ້ອຍ ເໝັນ ເໝັນ ຈັ່ງຊີ້ເດ້ ເພິ່ນວ່າ. ແຕ່ວ່າຂ້ອຍວ່າແຊບນາ ແຊບນາ. ມາກິນນຳກັນເດີ້ທຸກຄົນ ມາກິນນຳຂ້ອຍ ກິນຄົນດຽວ ຊວນລູກກິນນຳກໍບໍ່ກິນເນາະ ເຂົາບໍ່ມັກ ເຂົາບໍ່ມັກກິນ. ເຈີກັນຄລິບໜ້າເດີ້ທຸກຄົນ ບາຍບາຍ.